ເຈົ້າ ສະບາຍດີພີ່ນ້ອງ ມື້ນີ້ບ່າວສີຊິມາບອກຂ່າວດີ ມື້ນີ້ກາເຟບໍ່ໝາກພີ່ນ້ອງ ມາຢູ່ສວນນີ້ແຫຼະຕາມເຄີຍ ຊາວກະເສດຕະກອນນີ້ ກາເຟປີນີ້ບໍ່ໝາກ ຜູ້ໃດໝາກນີ້ ບອກບ່າວສີມາເກັບຊ່ວຍແດ່ເດີ ຊິໄປຮັບຈ້າງນີ້ ບໍ່ມີເງິນນີ້ ໂອ້ ປີນີ້ກາເຟບໍ່ໝາກພີ່ນ້ອງ ມາອະນາໄມກາເຟ ມາລີແໜງກາເຟກ່ອນ ແໜງມັນຫຼາຍ ແໜງມັນຫຼາຍອີ່ຫຼີພີ່ນ້ອງ ກາເຟປີນີ້ບໍ່ໝາກ ຄັນບໍ່ລີແໜງ ໂອ້ ແຮງ ມັນຊິເອົາຕົວແໜງຕົວນີ້ແຫຼະ ຊິໄປດູດຝຸ່ນນີ້. ແໜງໂປ່ງຫຼາຍພີ່ນ້ອງ ຜູ້ໃດບອກເຕັກນິກວິທີການສະໜອງຝຸ່ນ ຫຼືໃສ່ຝຸ່ນນີ້ ແນວໃດມັນຊິໝາກດີ ຊິໃຫ້ຕອບໂຈດໃຫ້ແກ່ຊາວສວນ ຢ່າລືມບອກໃຫ້ບ່າວສີນີ້ເດີ ເພາະວ່າບ່າວສີຍັງບໍ່ທັນມີເວລາ ດຽວນີ້ຍັງບໍ່ທັນໃສ່ຝຸ່ນເທື່ອນີ້ ຄິດວ່າໃນທ້າຍເດືອນ 11 ນີ້ແຫຼະ ກຽມໃສ່ຝຸ່ນ ສີດຢາຂ້າເພ້ຍໃຫ້ມັນສຳເລັດ ແລ້ວກະກຽມສະໜອງຝຸ່ນ ແລະ ການຕັດແຕ່ງກິ່ງງາໃຫ້ມັນສຳເລັດໃນເດືອນທີ 11 ນີ້ພີ່ນ້ອງ ເຮົາຈະເລີ່ມເລັ່ງໃສ່ຝຸ່ນ ເຮັດຄືຊາວກະເສດຕະກອນແຖວປາກຊ່ອງ ໂອ້ ກາເຟໝາກເຕັມກົກ ດົກເຕັມສວນ ບໍ່ຢາກຈະເວົ້າເລີຍ ເຂົາ ຊາວມຸລິຈຶ່ງເຮົາໄປເກັບກາເຟເຕັມຢູ່ປາກຊ່ອງພີ່ນ້ອງ ແຕ່ບ່າວສີບໍ່ໄດ້ໄປ ບໍ່ມີເງິນຊິຈ້າງລົດ ນີ້ແຫຼະ.